ນີ້ເຂົ້າລາວລະສະຢູ່ເນາະ. ສາທຸ. ໂອ້ ໄກ່ໄດ້ເຮັດນັ້ນ. ປານນັ້ນວ່າບໍ່ຢາກໃຫ້ລູກຫຼານເວົ້າວ່າຕົ້ມເນາະ. ເອີ ແນວມັນຫັ້ນ. ເອີ ໂຢ ກູກິນບໍ່ເບິດເອີຍເນາະ. ແລ້ວກໍມາຂໍກິນນຳແລ້ວ. ມື້ໜຶ່ງນີ້ມາຈັກປ໋ອງຕຸ? ມາຈານດຽວ. ມາຈານດຽວ ກຸ້ມມື້ເລີຍ. ກໍຖືວ່າມີຢູ່ມື້ນີ້ເນາະ ທາງບ່າວແສນກໍໄດ້ຍິນຂ່າວວ່າມີຂ່າວດີຢູ່ວ່າຊັ້ນ ຊິມາແຈ້ງມາບອກແມ່ຕູ້ລາວວ່າຊັ້ນເນາະ. ເອົາ ດີມົກດີໃຈນຳພີ່ນ້ອງເອີຍ. ບໍ່ໄດ້ຝັນຫຍັງບໍ່ມື້ຄືນນີ້? ມາຫຍັງບັດນີ້? ຈົ່ມຫຍັງບັດນີ້? ປາເນາະ ເບິ່ງ ເບິ່ງ ຂໍອະນຸຍາດໜີບໄມກ່ອນ. ມາຮອດແລ້ວກໍຈົ່ມໄກ່ຈົ່ມກາເລີຍ. ຕົ້ມນະຕູ້ປະ? ໄກ່ສະ ບໍ່ແມ່ນໄກ່ຜູ້ຂ້າ. ເອີ? ໄກ່ບ້ານໄກ່ເມືອງ. ໄກ່ບ້ານໄກ່ເມືອງ. ໂອ້ຍ ມັນເຂົ້າເຈົ້າ ໄກ່ບັດໄກ່ຄົນອື່ນຕົ້ມແລ້ວ. ເຈົ້າເມົາໄປ ໄກ່ກໍຊະ ເອີ ກະເທຍລູກເອີຍ. ມາແຕ່ໃສ? ເຮືອນບໍ່ດີ. ເຮືອນບໍ່ດີ. ເຈົ້າ. ເອີ ເອົາຊະເນາະ ຄ່ອຍຂຶ້ນ ຄ່ອຍຂຶ້ນຊະ. ໄອ້ຕູ້ເພິ່ນກະຫາກຳລັງມາພີ່ນ້ອງເອີຍເນາະ ນັ່ງຖ້າໄອ້ຕູ້ລາວກໍເຫິງເຕີບ ລາວມາແຕ່ຫາຢູ່ຫາກິນລາວນີ້ແຫຼະເນາະ ຫຼືລາວມາແຕ່ໃສພີ່ນ້ອງ ມາແຕ່ເບິ່ງມຸດເບິ່ງໝໍບໍ່ ເຫັນເວົ້າ ເຂົາບອກຄຳວ່າມາແຕ່ເບິ່ງໝໍວ່າຊັ້ນ. ເອົ້າ ບໍ່ໄດ້ເປັນຫຍັງລະບາດນີ້ພີ່ນ້ອງເອີຍ. ນີ້ເຂົ້າລາວລະສະຢູ່ເນາະ. ສາທຸ. ໂອ້ ໄກ່ໄດ້ເຮັດນັ້ນ. ປານນັ້ນວ່າບໍ່ຢາກໃຫ້ລູກຫຼານເວົ້າວ່າຕົ້ມເນາະ. ເອີ ແນວມັນຫັ້ນ. ເອີ ໂຢ ກູກິນບໍ່ເບິດເອີຍເນາະ ແລ້ວກໍມາຂໍກິນນຳແລ້ວ. ມື້ໜຶ່ງນີ້ມາຈັກປ໋ອງຕຸ? ມາຈານດຽວ. ມາຈານດຽວ ກຸ້ມມື້ເລີຍ. ກຸ້ມມື້. ອັນນີ້ຈັ່ງໃດ ເຈົ້າຊິແຊ່ນ້ຳມັນອ່ອນກ່ອນບໍ່ນີ້? ອັນນີ້ນະ ຊິຕາກແດດໄວ້ກ່ອນ. ແລ້ວເຮັດໄດ້ບັດນີ້? ແລ້ວກໍມາແລ້ວກໍໜຶ້ງອີກ. ເອີ ໄດ້ບໍ່ສະຕຸ? ໄດ້. ເອີ ຢ້ານວ່າເອົາໄວ້ທອດ ອັນເຮັດເຂົ້າໂຂກເຂົ້າຫຍັງ. ທອດກໍໄດ້. ໂອ້ ເພື່ອຊິໄດ້ເຂົ້າເມັດໜຶ່ງເນາະຕູ້ເນາະ. ເຮັດຍາກເຮັດຊາແທ້ໃດ໋ພີ່ນ້ອງເອີຍ. ຜູ້ດຽວລາວສອບໜຶ່ງ ຊ່ຳຜູ້ດຽວນີ້ສອບໜຶ່ງເປັນເດືອນພຸ້ນແລ້ວຕູ້. ເຈົ້າ. ຫຼາຍຄົນນີ້ ຫ້ວຍ ເບິດໄວດອກ. ພີ່ນ້ອງເນາະ ວ່າແຫຼະ ລາວກໍຄົນເຖົ້າອອມງອມແງມຢູ່ຜູ້ດຽວ. ເອົາຄລິບເພິ່ນລົງໄປ ເພິ່ນວ່າ ໂອ້ຍ ກະບາບເດ ວ່າຊັ້ນ. ຄົນກໍ ໂອ້ຍເນາະ ຂ້ອຍຢາກມີແມ່ເດ້ ວ່າຊັ້ນເນາະ. ຜູ້ບາງຄົນເພິ່ນກະເວົ້າ ຂໍອະນຸຍາດນຳພີ່ນ້ອງເອີຍ ບໍ່ມີແມ່ ວ່າຊັ້ນ. ໂຊກດີແລ້ວທີ່ມີແມ່ ວ່າຊັ້ນເນາະ. ເອົາ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ມື້ນີ້ກະມາຫາແມ່ຕູ້ຄູນລາວພີ່ນ້ອງເນາະ ກະມີຂ່າວດີຂ່າວໃຫຍ່ ທາງທີມງານເນາະ ຫຼືວ່າທາງບ່າວຈິດບ່າວແສນມາແຈ້ງມາບອກແມ່ຕູ້ລາວໄດ໋ມື້ນີ້ເນາະພີ່ນ້ອງ. ໂຊກໃຫຍ່ຫຼົ່ນທັບ ສົມຄວາມແມ່ຕູ້ລາວວ່າຝັນເຫັນຄວາຍ ຝັນພໍ່ຈູງຄວາຍມາໃຫ້ສາມໂຕວ່າຊັ້ນເນາະ. ມື້ນັ້ນລົດມາສາມຄັນ ບາດມື້ນີ້ບັດມີຂ່າວດີຊິມາບອກເດ້ວ່າຊັ້ນ ທາງບ່າວຈິດບ່າວແສນ. ປາດໂທ້ ໄດ້ຍິນແນວນີ້ກໍດີໃຈບໍ່ຕຸ? ເຈົ້າ. ອໍ ດີໃຈຢູ່ບໍ່? ຮູ້ຢູ່ບໍ່ວ່າຊິແມ່ນມາຫຍັງນີ້? ເອີ ຮູ້ຢູ່. ຮູ້ຢູ່. ເພິ່ນບອກແລ້ວບໍ່? ໄດ້ຍິນເພິ່ນບອກວ່າ ເອີ ເພິ່ນວ່າແນວໃດ? ສະເຫຼີດ. ເອີ ເພິ່ນວ່າແນວໃດແຫຼະ? ຫື? ເພິ່ນວ່າຈັ່ງໃດ? ເອົ້າ ລອງເວົ້າສູ່ລູກສູ່ຫຼານຟັງ. ແນວໃດວ່າທາງເລກນັ້ນ? ບໍ່ແລ້ວ ຈັກແລ້ວເນາະ ວ່າພວກລູກຊິມານີ້ບໍ່? ເອີ ວ່າມື້ນີ້ນັ້ນມີຂ່າວດີມາບອກ. ເອີ ມີຂ່າວດີຂ່າວໃຫຍ່ເດ້ມື້ນີ້. ໂອ້ຍ ຖືວ່າໂຊກໃຫຍ່ຫຼົ່ນທັບແມ່ຕູ້ຢູ່ເດ້. ແຕ່ຍັງບໍ່ຟ້າວເວົ້າ ດຽວບ່າວຈິດກັບບ່າວແສນເພິ່ນຊິບອກດອກ. ຖືວ່າຈັ່ງໃດຊະ ເລື່ອງເຮືອນເລື່ອງຊານນີ້ ຖ້າວ່າຄືມີຜູ້ເພິ່ນຊ່ອຍປຸກຊ່ອຍສ້າງໃຫ້ນີ້ ປຸກຢູ່ນີ້ບໍ່? ແລ້ວ. ເອົ້າ ວ່າມັນບໍ່ແມ່ນດິນຂອງເຈົ້າ ເປັນດິນຂອງລູກເຈົ້າຢູ່ນີ້. ໂຕນີ້ນະລູກຫັ້ນນີ້. ກໍຕ້ອງໄປປູກຢູ່ພຸ້ນເນາະ. ນັ້ນບໍ່ ກະທັນເຂົາເຈົ້າໂຍກໄປໃສ່ຫັ້ນເດ້. ໂອ້ ສະແດງວ່າຖ້າປູກເຮືອນກໍຕ້ອງປູກຢູ່ຫັ້ນ. ແຕ່ຢູ່ນີ້ນີ້ບໍ່ປູກເນາະ. ມັນເປັນຂອງລູກ. ເປັນຂອງລູກ ລູກຊື້ກໍແມ່ໃຫ້ລູກ. ໂອ້ ຈັ່ງໃດຊະ ລູກເຕົ້າທາງເຈົ້າກໍເຫັນຢູ່ເຮົາມາຊີ້ ເພິ່ນກໍບໍ່ໄດ້ວ່າຫຍັງບໍ່? ບໍ່ເຫັນວ່າຫຍັງ. ເພິ່ນກໍດີໃຈນຳແລ້ວແມ່ໄດ້ເນາະ. ຈັກດີບໍ່ດີແລ້ວ ເພິ່ນກໍບໍ່ຮູ້ນຳ. ດີໃຈດອກແມ່ໄດ້. ແຕ່ວ່າແມ່ມັນກືນບໍ່ລົງ ຂະໜົມກໍແມ່ເອົາໄປຕອນຫຼານ ຫຼານນ້ອຍໆ ເພາະວ່າເຂົາບໍ່ຮູ້ຫຍັງເດ້. ແມ່ກໍເອົາໄປໃຫ້. ຍັງຕ້ອນລູກຕ້ອນຫຼານຄືເກົ່າເນາະ. ຕ້ອນລູກຕ້ອນຫຼານຄືເກົ່າ ແມ່ບໍ່ໄດ້ຮ້າຍລູກ ແຕ່ວ່າລູກນັ້ນຮ້າຍແມ່ກໍຕາມ. ແຕ່ແມ່ນີ້ນະບໍ່ໄດ້ຮ້າຍລູກນະ. ຫຍັງກໍຍັງຄິດ ແລ້ວເອົາໄປໃຫ້ນະ ເພິ່ນນ້ຳຕາຕົກ. ລູກຫັ້ນນະ. ນີ້ແຫຼະຂ້ອຍເນາະ. ຈັກຂ້ອຍຈັກບໍ່ຂ້ອຍແຫຼະ. ເຄີຍເວົ້າເຄີຍວ່າແລ້ວເນາະ. ເອົາ ຢ່າແຫຼະຊັ້ນເນາະພີ່ນ້ອງ. ນີ້ແຫຼະເພິ່ນວ່າແມ່ໄດ້ກິນຫຍັງກໍຄິດເຫັນລູກເນາະ ໄດ້ກິນແນວແຊບໆນີ້ຄິດເຫັນລູກກ່ອນເພິ່ນວ່າ. ແຕ່ລູກມັນບໍ່ຄິດແລ້ວ ແຕ່ແມ່ລົງມາແລ້ວເຂົ້າເມັດໜຶ່ງກໍບໍ່ໄດ້ເວົ້າວ່າ ລູກເອີຍ ເອົາເຂົ້າໄປໃຫ້ແມ່ກິນເດີ. ບໍ່ເຫັນ. ກໍຖືວ່າລູກບໍ່ຄິດ. ແລ້ວວ່າຊິມາຈອບແຍງແມ່ເຈັບແມ່ໄຂ້ບໍ່ ແຕ່ລະ ໂອ້ ໄດ້ມາບໍ່ຊະ? ກໍບໍ່ເຫັນ. ກໍບໍ່ເຫັນ. ເປັນໄຂ້ຊັ້ນບໍ່ເຈົ້າ? ບໍ່ໄດ້ເປັນດອກ ເຮົາກໍຄືແນວມັນ ຄັນວ່າລູກຄິດນັ້ນ ແມ່ຂ້ອຍນີ້ເຈັບໄຂ້ບໍ່ ຫຼືແນວໃດ. ມາຢູ່ຜູ້ດຽວ ຕ້ອງມາເອື້ອມາຄອຍເດ້. ໂດຍ. ອັນນີ້ບໍ່ ບໍ່ໄດ້ມາເນາະ. ບໍ່ໄດ້ມາ ຊ່ຳສົມໃຈຖິ້ມອີ່ຫຼີ. ໂດຍ ໂດຍ. ພີ່ນ້ອງ ນີ້ແລ້ວນີ້ເນາະ ບໍ່ໄດ້ປຸງ ບໍ່ໄດ້ແຕ່ງ ບໍ່ໄດ້ອັນຈັດສາກຫຍັງຈັກດີ້ໃດພີ່ນ້ອງ. ລາວກໍຢູ່ແບບນີ້ຂອງລາວອີ່ຫຼີ ມາພົບມາພໍ້ແບບນີ້ອີ່ຫຼີ. ນອນກັນຫ້ວຍນີ້ແຫຼະ ກໍຂໍອະນຸຍາດນຳຕີນມາຕົກພີ້ໄດ໋ເນາະຕູ້ເນາະນີ້. ນອນໄປທາງນັ້ນ. ຕີນພຸ້ນນະ. ນອນຂວາງວ່າຊັ້ນບໍ່? ເອົາ ເຮັດໄດ້ຈະຄືປຶງໆຢູ່ ປຶງໆ ກໍຖ້າໄດ້ນ້ຳໝອກຕົກກໍຖືກຕີນ. ມຸ້ງໄດ້ກາງຢູ່ບໍ່? ມຸ້ງກໍກາງ ກາງກໍຈັກວ່າກວມເອົາຊື່ຈັກ ກວມເອົານີ້ແຫຼະ. ໂອ້ຍເນາະ ໃຈບຸນອີ່ຫຼີ ຈະບໍລິຈາກແຕ່ເລືອດໃຫ້ຍຸງແຕ່ລະມື້ເບິ່ງນີ້. ນ້ຳໃນກໍສະບາຍແດ່ໜ້ອຍໜຶ່ງ ບັດນີ້ພີ່ນ້ອງເນາະ ມີທາງຜູ້ໃຫຍ່ ທາງບໍ່ຈິດ ຫຼືວ່າທາງບໍ່ຈິດເອົາມາໃຫ້ພີ່ນ້ອງເອີຍ ໄຄແດ່ຢູ່. ຖືວ່າເຮືອນລາວນີ້ກະຍັງບໍ່ທັນແລ້ວພີ່ນ້ອງ ກະທ່ອມນ້ອຍນີ້ກະ ເອົ້າ ຢາກໄດ້ຢູ່ບໍ່ເຮືອນໃໝ່ກະ? ຢາກໄດ້ຢູ່. ຢາກໄດ້ບໍ່? ຢາກໄດ້ກະສາທຸຊະເນາະ ຂໍໃຫ້ຄວາມຝັນແມ່ຕູ້ເປັນຈິງໄວໆ. ສາທຸ. ໂດຍ ເຂົ້າສານນີ້ຢາກໄດ້ຢູ່ບໍ່? ຢາກໄດ້ຢູ່ຫັ້ນແຫຼະ. ຊິເບິດແລ້ວ. ເບິດແລ້ວ. ກິນໄດ້ແລ້ວ. ຄຳວ່າໄປຮັບຈ້າງເພິ່ນ ເພິ່ນວ່າໃຫ້ສາມສອບ ແຕ່ຄົນມາກິນນີ້ກໍແຕ່ເດືອນ 11 ແລ້ວເດ້ ເຂົາເຈົ້າວ່າຮອດສາມສອບແລ້ວກໍຍັງບໍ່ຮູ້. ເພິ່ນໃຫ້ເຂົ້ານະ ໃຫ້ເທື່ອລະໜ້ອຍ. ເອົາ ນີ້ບໍ່ນີ້? ບໍ່ແມ່ນເນາະ. ນີ້ ໃຊ່ ໂຕ ໃຊ່ ໂຕທີ່ມັນຍັງນະ ຍັງກໍບໍ່ລະ. ໂອ້ ເຈົ້າເຊື່ອມາຫັ້ນບໍ່? ເບິ່ງພີ່ນ້ອງເນາະ ຊອກແລ້ວບາດ ຊອກແລ້ວບາດ. ພຸ້ນ ຊອກແລ້ວບາດ ເອົ້າ ນີ້ເດ້. ອັນນ່ະ ຍັງໄດ້ຢູ່ຖ້ວຍເຝີໜຶ່ງເນາະ. ເຊື່ອງໄວ້ດີເດ້ ນ້ອຍຂີ້ຂະໂມຍມັນມາລັກເອົາໄປແລກເດ້. ຂະໂມຍໄກ່ນີ້ແຫຼະ. ຂະໂມຍໄກ່. ໂອ້ ໄດ້ໄຂ່ມາໃສຫັ້ນ? ໄຂ່ລູກເອົາມາ. ຫ້ວຍ ກິນຍັງບໍ່ເບິດຢູ່. ຂໍມາທອດກ່ອນເດີຊະເດີ. ທອດ ທອດໂລດແລ້ວລາວວ່າ. ວ່າແຕ່ເຈົ້າມາແຕ່ໃສກໍພວມຫັ້ນນະ? ແມ່ຕູ້ມາແຕ່ໃສພວມຫັ້ນ? ມາປີນີ້ນະບໍ່? ໂດຍ. ໄປອັນສ່ຽງເບິ່ງຄົນລົດເກືອບເລີຍໂຊ. ເອົ້າ ຈັ່ງວ່າແທ້ບາດ ເພິ່ນວ່າ ສ່ຽງ ເພິ່ນວ່າປີໃນໜ້າເຮັດ. ລຶກໆ ລິກໆ ລົດເຈືອກແລ້ວໂຊ. ລົດເຈືອກແລ້ວກໍໂຊເລີຍ. ບັດໂຊແລ້ວວ່າຜີໃນນາເຮັດ. ເອົ້າ ບໍ່ໄດ້ແມ່ນເປັນຍ້ອນລົດເຈືອກບໍ່ຊະ? ຈັກແລ້ວ. ເອົ້າ ເພິ່ນເວົ້າແນວນັ້ນ. ເອົ້າ ເອົາ ພີ່ນ້ອງເນາະ ນີ້ຄວາມເຊື່ອສ່ວນບຸກຄົນເນາະ ບໍ່ເຊື່ອກໍບໍ່ລົບຫຼູ່ ຄືເພິ່ນວ່າແຫຼະເນາະ. ພໍລົດເຈືອກແລ້ວກໍເປັນລຶ້ງໆ ລ່າງໆ ເລີຍກໍວ່າໄປມຸດໄປມໍເບິ່ງບາດນີ້ ເພິ່ນກໍວ່າເຈົ້າໄຮ່ເຈົ້ານາເຮັດ. ແລ້ວເພິ່ນໃຫ້ເຮັດແນວໃດບາດ ຈັ່ງຊິດີຊິເຊົາ? ໄກ່ຈ້ຳ ຂ້າໄກ່ຈ້ຳ. ໂອ້ ເອົາໄກ່ຈ້ຳແລ້ວເຊົາເລີຍ. ແມ່ນ. ເນາະ ເອົາເຮັດເບິ່ງຊະພີ່ນ້ອງເອີຍ ຖ້າມັນດີມັນເຊົາກະດີໄປເນາະ ມັນບໍ່ດີບໍ່ເຊົາແລ້ວກະແລ້ວໄປພີ່ນ້ອງເນາະ. ເຮັດໄດ້ໃດຊະ ເພື່ອຄວາມສະບາຍໃຈຂອງຜົວເຮົາກະຜົວໄດ້ເດ້ ແນວນີ້ເດ້ພີ່ນ້ອງເນາະ. ທາງຊາວບ້ານເຮົາ ຍາມຟ້ອນຜີໄທແມ່ຕູ້ກໍຟ້ອນຢູ່ບໍ່? ຮະ ຍາມຟ້ອນນະ ຍາມຟ້ອນຜີໄທ ຫຼືວ່າ ອໍ ແມ່ບໍ່ໄດ້ເຄີຍຖືຜີໄທ. ບາງຄົນນີ້ ຫ້ວຍ ຮອດຍາມຟ້ອນເພິ່ນຟ້ອນນີ້ເນາະ. ຢ້ານວ່າເປັນ ຄືສາສະໜາພຸດ. ເອົາແມ່ລະ ແມ່ຄົນບ້ານນີ້ລະບໍ່ ສຽງປາກຄືບໍ່ຄືທາງນີ້ປານໃດ? ເຈຍລະມອງ. ໂອ້ ຄົນເຈຍລະມອງ. ສະເພາະດອກ ຢູ່ທາງນີ້ຄືວ່າອີກສຽງໜຶ່ງຊີ້ດອກ. ອັນນີ້ກໍລາວເທິງ. ແຕ່ວ່າແມ່ຕູ້ບໍ່ແມ່ນເນາະ. ບໍ່ແມ່ນ ອັນນີ້ລາວລຸ່ມ. ແຕ່ວ່າເປັນຈັ່ງໃດຄືມາພີ້ ມາຢູ່ນຳລູກບໍ່? ມາແຕ່ພີ້ ດິນດອນບໍ່ຫຼາຍ. ໄຮ່ບໍ່ນາ ນາບໍ່ຫຼາຍ. ຍ້າຍມາ ເອື້ອຍນ້ອງນະກໍບໍ່ໃຫ້ມາ. ອັນທີ່ນັ້ນໄດ້ຢາກມາ. ແຕ່ວ່າລູກຊິດີຊິງາມຫັ້ນແຫຼະ ຈະພາລູກມາຫາດິນຫາດອນ. ພໍໄດ້ກິນກຸ້ມປາກກຸ້ມທ້ອງ. ມາແລ້ວກໍເປັນແນວນີ້ແຫຼະ ບໍ່ຈັກຫຼາຍຊິວ່າ. ບຸນເນາະ ບຸນເຮົາ ເວົ້າຂໍອະນຸຍາດນຳພີ່ນ້ອງ ບຸນກໍແມ່ນເນາະ ບາບກໍແມ່ນ ຄືເພິ່ນວ່າ ເຮັດໃດສະບຸນເຈົ້າແຫຼະ ສົມມຸດວ່າລູກບໍ່ຮ້າຍ ລູກບໍ່ໄລ່ອອກມາ ກໍບໍ່ໄດ້ພົບບໍ່ໄດ້ພໍ້ແນວນີ້. ແມ່ຕູ້ກໍບໍ່ມີຄົນຮູ້ຈັກແບບນີ້. ສະເວົ້າເລື່ອງວ່າ ບາບ ບາບກໍ ບາບກໍຄືບຸນ. ບາບບຸນນຳກັນນັ້ນແຫຼະພີ່ນ້ອງເອີຍເນາະ. ວ່າຂ້າຕາຍ ຂ້າຍັງມີຜູ້ດຶງເນາະ. ໂດຍ ໂດຍ ວ່າ ແນະນຳລູກເອີຍ ເອົາໄປ ໂດຍ ໂດຍ ບໍ່ ຊຸມເຮົາມີແລ້ວເນາະ ເຕັມກະບະລົດ ກິນໂລດແມ່ຕູ້ ເອົາໄວ້ກິນໂລດ ເອົາໄວ້ກິນ ຊຸມເຮົາມີແລ້ວ ບໍ່ໃຫ້ຍາກນຳກະຢ່າ. ຜູ້ໃດຊິໄປບະໃຫ້ລົ້ມ ໃຫ້ຕາຍເນາະ. ກະຄືວ່າແຫຼະພີ່ນ້ອງເອີຍ ເອົາຄລິບລົງໄປກະມີພໍ່ແມ່ພີ່ນ້ອງ FC ເນາະ ຂີ້ຕົນແມ່ຕູ້ ກະບະແມ່ຕູ້ຫຼາຍ ເພິ່ນກໍວ່າເພິ່ນຊ່ວຍເຫຼືອ ເພິ່ນສົງສານມາກໍຫຼາຍຢູ່ພີ່ນ້ອງເນາະ. ທາງບ່າວຈິດລາວລົງໃນເຟສກໍຜູ້ຄົນເຫັນຫຼາຍ ກໍຊົດຊ່ວຍມາຢູ່ ທາງລາວເອງກໍໄດ້ພີ່ນ້ອງເນາະ. ກະນີ້ແຫຼະ ກໍຂໍໃຫ້ທາງແມ່ຕູ້ເພິ່ນເນາະ ໄດ້ໃນສິ່ງທີ່ເພິ່ນປາດຖະໜາໄວໆ ພີ່ນ້ອງເອີຍ. ກໍຄືບ່າວຕ້າເວົ້າແຫຼະ ເຮືອນແມ່ຕູ້ແລ້ວນີ້ ສາທຸພີ່ນ້ອງເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເຮັດໃຫ້ອີ່ຫຼີນີ້ກໍ 3 ຄູນ 4 ນີ້ ບ່າວຕ້າວ່າ ໂອ້ຍ ເໝາະໄດ໋ພີ່ນ້ອງເອີຍ. 3 ຄູນ 4 ນີ້ກວ້າງໄດ໋ ແລ້ວກໍມີຊານມີຫຍັງນຳເນາະ. ໂອ້ ຄັກຢູ່ເດ້. ມີຊານນຳ ມີກະເທີບອອກມາຈັກໜ້ອຍ ໂອ້ໂຫ ຄັກໂລດແຫຼະຕູ້. ເຮືອນແມ່ຕູ້ນີ້ ອັນນີ້ນີ້ມີແຕ່ແມັດປາຍນີ້ ແມັດປາຍ 2 ແມັດເທົ່ານັ້ນແຫຼະພີ່ນ້ອງເອີຍ. ບໍ່ວິດຮອດກະໂຕຄົນນີ້. ແຕ່ກີ້ວ່າ ໂອ້ຍ ແມ່ຕູ້ໄປຂຸດກະປູບໍ່ວະ? ບໍ່ໄດ້ໄປແລ້ວ ຄຸມຄວາມ ອັນນີ້ ລູກຂ້ອຍວ່າ ແມ່ ຄັນເຈົ້າຊິໜີໄປຫາກິນ ເຂົາມາຈູງເອົາໄປເບິດ ແມ່ມາ ແມ່ ແມ່ນ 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 ແລ້ວກໍຜູ້ໄປນຳຢູ່ປ່າອ້ອຍພ້ອມໄດ້ພ້ອມນະ. ຂີ່ລົດໄປນຳເຈົ້າຢູ່ປ່າອ້ອຍພ້ອມນະ. ວ່າ ໂອ້ຍ ບໍ່ ລາວບໍ່ໄດ້ມາວ່າຊັ້ນ. ບັດຖາມແມ່ໃຫຍ່ເລີຍວ່າ ໂອ້ຍ ລາວໄປຂຸດກະປູວ່າຊັ້ນ. ບໍ່ຮູ້ຈັກເດ້ ລາວບໍ່ຮູ້ຈັກ. ເຂົາມາຫານະ ເຂົາເຈົ້າບໍ່ຈັກ ຄົນເພິ່ນບໍ່ໄດ້ບອກ ນະ ບັດຮູ້ວ່າລູກຊິມາແລ້ວ ບໍ່ໄດ້ບອກວ່າໄປຫັ້ນໄປນີ້ເດີ. ນະ ບັດນີ້ແຫຼະ ຊຸມເຮົາເອົາເບີເພິ່ນໄວ້ແລ້ວເນາະ ບັດມື້ໃດຊິຂຶ້ນມາກໍຈັ່ງຊິໂທບອກໂລດຊີ້ນະ ມັນຈະງ່າຍ. ແຕ່ວ່າມາແລ້ວຖ້າ ມາແລ້ວບໍ່ເຫັນແລ້ວ ມັນກໍເສຍເວລາເນາະ ມັນຄ່ຳຫັ້ນແຫຼະ ມັນຄ່ຳມັນມືດ. ອັນນີ້ໃຄແນ່ບາດນີ້. ໂອ້ຍ ມື້ນີ້ຊິຂຶ້ນໄປເດີ ໃຫ້ແມ່ຕູ້ຢູ່ແດ່. ງ່າຍ ແນວນັ້ນໄດ້ ແມ່ໄວ້ທາງໃດ. ແມ່ນ ຊິໃຫ້ເຈົ້າ ອັນນີ້ດີ ແຕ່ວ່າໄປພ້າວມາພ້າວໄດ້ນີ້. ຖ້າປົກກະຕິນີ້ຄ່ຳແລ້ວເນາະຕູ້ເນາະ. ປົກກະຕິມັນ ຄັນແມ່ນບໍ່ອັນນັ້ນນະ ນຳເຄື່ອງຂອງ ຄືລູກເວົ້າຫັ້ນເດ້. ຄືວ່າຂອງກິນກໍຍັງມີ ຍັງຢູ່ເດ້ ໝົງປາກໍຍັງ. ເອົ້າ ກໍບໍ່ແມ່ນວ່າຊຸມລູກເວົ້າວ່າໃຫ້ແມ່ຕູ້ຂີ້ຄ້ານດອກ ຫຼືວ່າບໍ່ຢາກໃຫ້ແມ່ຕູ້ໄປດອກ. ເຮືອນເຮົາບໍ່ມີປະຕູປະຕ່າງ ເຮືອນເຮົາບໍ່ມີແນວອັດແນວຮີ ສົມມຸດວ່າເອົາເຂົ້າມາໃຫ້ບໍ່ ເອົາປາກະປ໋ອງມາໃຫ້ບໍ່ ເອົານັ້ນເອົານີ້ມາໃຫ້ເປັນເຂົ້າຂອງຊີ້ນະ. ຖ້າແມ່ຕູ້ໄປຕັດອ້ອຍ ແມ່ຕູ້ໄປທາງອື່ນທາງໄກ ປະເຂົ້າປະນ້ຳໄວ້ ມັນບໍ່ມີແນວອັດແນວຮີແລ້ວນີ້. ໂຈມໄປກໍໃຜຊິເຫັນເນາະ. ໂຈມໄປແລ້ວ ບ້ານວ່າໃຜຊິຮັບ ຄືຫາວ່າເຂົາເອົາໄປຫັ້ນເດ້. ບໍ່ຮັບຮອງໄດ້ເຂົາເຈົ້າ ກໍຈຳເປັນແລ້ວກໍຢູ່ລູກເອີຍ. ກະກິນແລ້ວແມ່ກໍຢູ່ ກະບໍ່ຕິເຈົ້າດອກ ເຈົ້າກໍເຖົ້າແລ້ວຊີ້ນະ ຊຳວ່າພໍມີຢູ່ມີກິນ ລູກເຕົ້າມາແລ້ວກະພັກຜ່ອນນຳແດ່ເນາະ. ຂຸດກະປູກະຫ້ວຍ ເພື່ອຊິເຖິງຮູໜຶ່ງກໍເຊົາເມື່ອຍຫຼາຍເຕີບເລີຍເນາະ. ຕັດອ້ອຍກໍເພື່ອຊິໄດ້ 50 ພັນ ບໍ່ແມ່ນງ່າຍເນາະຕູ້ເນາະ. ຍາກພີ່ນ້ອງເອີຍເນາະ ຍາກຄືເວົ້າແຫຼະ. ກໍຖືວ່າມື້ນີ້ພີ່ນ້ອງເນາະ ທາງບ່າວຕ້າເອງກໍບໍ່ທັນມີຫຍັງມາໃຫ້ແມ່ຕູ້ລາວດອກເນາະ ແຕ່ວ່າທາງບ່າວຈິດກໍຖືວ່າມີຢູ່ມື້ນີ້ເນາະ. ທາງບ່າວແສນກໍໄດ້ຍິນຂ່າວວ່າມີຂ່າວດີຢູ່ວ່າຊັ້ນ ຊິມາແຈ້ງມາບອກແມ່ຕູ້ລາວວ່າຊັ້ນເນາະ. ເອົາ ດີມົກດີໃຈນຳພີ່ນ້ອງເອີຍ. ບໍ່ໄດ້ຝັນຫຍັງບໍ່ມື້ຄືນນີ້? ຝັນເຮົາບໍ່ຈື່ ເອີຍເນາະ. ມື້ວັນຈັນກ່ອນຈັ່ງຝັນໃໝ່. ມື້ວັນຈັນກ່ອນຈັ່ງຝັນໃໝ່. ຝັນຄືນເຮົາບໍ່ຈື່. ແຕ່ວ່າແທ້ຈິງນັ້ນ ຄືນມື້ມັນຊິອອກນີ້ຝັນນັ້ນ. ເອົ້າ ເຄີຍ ຫຼັບ ນ້ອງເພິ່ນນະ ບ່າວຈິດ. ໃຜຫັ້ນນະ? ມາຖ່າຍເອົາແຕ່ຂາເອິກນ້ອງເພິ່ນຂຶ້ນໄປ. ໂອ້ຍ ອີນາງມາແມ່ນ້ອງຫັ້ນ. ຫຼັບແລ້ວ ຫຼັບແລ້ວ ຫຼັບຢູ່ເຫງົ້າງິ້ວນີ້. ມາເຮືອນແມ່ເຖົ້າພີ້ໄວ. ອ້າວ ພຸ້ນ ນ້ອງນອນນີ້ ອີນ້ຳເງິນນອນຫັ້ນ ນອນຢູ່ເຫງົ້າງິ້ວເລີຍຫັ້ນ. ໄວໆ. ເອີຍ ບັດ ລູກແມ່ລົງໄປເອົາກ່ອນ. ເດ້ ແມ່ເພິ່ນມາແລ້ວ ເພິ່ນມາແລ້ວ ເພິ່ນມາເອົາແລ້ວ. ຫຼືວ່າບໍ່ແມ່ນບໍ່? ບໍ່ແມ່ນ ບໍ່ແມ່ນບໍ່? ບໍ່ແມ່ນ. ເບິ່ງ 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 ເອົາ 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 ໄປ ນາງມານອນເຮືອນພີ້ມາ. ມາ ມາ ຂຶ້ນມາພີ້ລະ ມາໄວ. ມານອນ ມານອນ ນອນອີ່ມ ມາໄວ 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 ຂຶ້ນມາ ຂຶ້ນມາ ມາ ມາໄວ. ບໍ່ກ້າປິ່ນກ້ອງຢູ່ເພິ່ນພີ່ນ້ອງເນາະ ເພິ່ນບໍ່ໄດ້ນຸ່ງໂສກ. ມາ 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 ບ່າວຈິດ ໂຈມນ້ອງເພິ່ນຂຶ້ນມານອນຕຸ້ມຜ້າໄວ້ຢູ່. ເບິ່ງ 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 ມາເນາະ ດຽວເບິ່ງ ນອນສະຫງາບສະເຫງີຍຢູ່ພີ່ນ້ອງເນາະ. ມາເອົານ້ອງເມືອໄອ້ນາງ. ຈຸບ ອ້າຍຂຶ້ນໄປນອນຢູ່ຖຽງພຸ້ນເດີ. ອ້າຍຂຶ້ນໄປຕົ້ມຜ້າຫົ່ມໄປ. ເຮືອນບໍ່? ຂຶ້ນເຮືອນ ຂຶ້ນເຮືອນ ຂຶ້ນໄປຕົ້ມຜ້າຫົ່ມ ຂຶ້ນໄປຕົ້ມຜ້າຫົ່ມ. ໂອ້ຍເນາະ ນອນເຝົ້າເງົາໄມ້ເວີຍ ຄັກອີ່ຫຼີ. ມາ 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 ມາໂຈມເອົານ້ອງນີ້ ນັ້ນກໍປົບໄປຫາລົງຄລິບເອົາ. ໂອ້ຍ ໂພດໂພພີ່ນ້ອງເອີຍ. ຫັ້ນລາວວ່າເນາະ ດິນລາວກະ ບ່ອນເພິ່ນຊຸກໄມ້ໄປໃສ່ຫັ້ນລາວວ່າ ມີແຕ່ວ່າຖ້າປຸກບ້ານສ້າງເຮືອນກະຢູ່ຫັ້ນພີ່ນ້ອງເນາະ. ເພາະວ່າຢູ່ນີ້ນະເປັນດິນທີ່ປັນໃຫ້ລູກເນາະ ເປັນຂອງລູກລາວວ່າ. ຜັກບົວລາວກະ ຜັກບົວລາວກະເນາະ ຈຸ້ມດຽວເຈແດ. ນີ້ເພິ່ນຊິເອົາມາຕຳສາດພີ່ນ້ອງເນາະ ຕົວນີ້ຕຳສາດ ນີ້ໄຜ່ຫຍ້າ. ຄັກແລ້ວ ຄັກແລ້ວເນາະ. ນີ້ໝັ້ນແທ້ໆ ພີ່ນ້ອງເອີຍ ເພິ່ນເອີ້ນເຕີຍບໍ່? ແມ່ນແຫຼະເນາະ ເຕີຍ. ມັນຊິມີເຕີຍກັບມີຂ່າພີ່ນ້ອງເນາະ ມີເຕີຍກັບມີລຳຂ່າ. ສ່ວນໄມ້ນີ້ກະ ສຳເຮັດອີ່ຫຼີກະຊື້ໃໝ່ພີ່ນ້ອງເນາະ ໄປຊື້ໃໝ່ມາໃສ່. ໄປຊະພີ່ນ້ອງເນາະ ແມ່ຕູ້ເພິ່ນຍັງເມືອສົ່ງລູກສົ່ງຫຼານ ເມືອນອນຢູ່. ໂອ້ຍ ເພື່ອຊິເມືອສົ່ງລູກສົ່ງຫຼານແລ້ວເພິ່ນກະໄດ້. ຈັ່ງໃດກະຄືວ່າແຫຼະພີ່ນ້ອງເອີຍເນາະ. ທາງບ່າວຕ້າເອງກະຄືຊິໄດ້ຂໍໂຕຈົບຄລິບກ່ອນເດີ ຊັ້ນເດີເນາະ. ຫາກວ່າຄຳເວົ້າຄຳຈາໃດ ຂໍ້ບໍ່ມ່ວນໂນນຫູກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ກະຄືເວົ້າແຫຼະ ທາງແມ່ຕູ້ລາວກະອາຍຸ 97 ປີວ່າຊັ້ນເນາະ ຢູ່ຜູ້ດຽວ. ພໍເອົາຄລິບລົງໄປເນາະ ກະມີ FC ເພິ່ນອີ່ຕົນສົງສານ ໃຫ້ຄວາມຊົດຊ່ອຍເຂົ້າມາຢູ່ ເພິ່ນກະໄດ້ເນາະ. ດີແລ້ວວ່າຊັ້ນ ບຸນຄ້ຳນຳຊູເພິ່ນເນາະ ພີ່ນ້ອງເອີຍ. ເອົ້າ ຫາກວ່າຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົນຢາກຊ່ວຍ ກະທາງບ່າວຕ້າກະຍິນດີເປັນສະພານບຸນໃຫ້ເດີ ພີ່ນ້ອງເດີເນາະ. ເອົ້າ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.